ລ້າງຜູ້ກອງນວນ, ຜູ້ອື່ນນັ້ນ ຂໍໂທດເດີ ເວົ້າມັນແຮງຢູ່ໃນນີ້ ຈັກຊິເປັນປະເພດໃດກໍມີ ຄັນວ່າຜູ້ບໍ່ໃຈແຂງຫັ້ນນະ ຄືຊິຮາກແຕກເລີຍລະ. ແຕ່ລຸງນີ້ເຮັດ ຄືຊິໄດ້ບຸນຢູ່ດອກ ເພາະວ່າເຂົາຄົນຕາຍເຂົາຊິຂອບໃຈ. ຂ້າພະເຈົ້າລ້າງບັກຜູ້ກອງນວນນີ້ ປ້າເຈົ້ານີ້ບໍ່ໄດ້ໄປດອກ ເພາະວ່າບໍ່ໃຫ້ລາວໄປ ລາວຢ້ານເດ້. ລາວກໍເປັນນາຍໝໍຄືກັນ ແຕ່ລຸງບໍ່ແຕ່ງເດ້ ລຸງແຕ່ງຜູ້ອື່ນເດ້ ລຸງບໍ່ແຕ່ງລາວເດ້ ແຕ່ງຜູ້ອື່ນ. ປ້າເຈົ້ານີ້ລາວມີລູກນ້ອຍ ລຸງບໍ່ແຕ່ງ ແຕ່ງພວກຜູ້ອື່ນກໍໄປ. ຜູ້ຍິງເຂົາແຕ່ງໃຫ້ໄປນຳລຸງ ໄປເຮັດໄປລ້າງຫັ້ນນະ ມີ 20 ຄົນ. ເອົາແຕ່ເລືອກຜູ້ຍິງ ເອົາແຕ່ພວກບໍ່ມີຜົວມີເມຍ ເອົາແຕ່ລູກບໍ່ມີຜົວມີເມຍ ເອົາຍິງໂສດ ເອົາມາລ້າງຫັ້ນນະ. ພວກໃດມີຄອບຄົວແລ້ວບໍ່ໃຊ້ ລຸງກໍແຕ່ງ ລຸງເປັນຫົວໜ້າເດ້ເນາະ. ໄປແລ້ວ ລ້າງຜູ້ກອງນວນນີ້ ລຸງປາດເສື້ອເອງ ຕັດເສື້ອເອງ ຕັດສົ້ງຕັດເສື້ອເອົາເອງ ບໍ່ມີບ່ອນແຕກຈັກບ່ອນ. ແຕ່ໄຂ່ຫຳໄຂ່ທົ່ວໜ່ວຍໝາກພ້າວ ຂໍໂທດນຳເດີລູກຫຼານເດີ ເລົ່າຄວາມຈິງມື້ນີ້ນະ ເວົ້າຄວາມຈິງ ເປີດເຜີຍຄວາມຈິງ. ຫຳໄຂ່ທົ່ວໜ່ວຍໝາກພ້າວດຳປືລືຢູ່ ທ້ອງໄຂ່ ຕາໄຂ່ ໂຕໄຂ່ ແຕ່ວ່າບໍ່ມີບ່ອນແຕກ. ໃນແອວມັນມີຕຸດຍັນອັນໜຶ່ງ ໂຕໜຶ່ງເປັນຄືຜູ້ຍິງຜູ້ຊາຍໃສ່ກັນ. ນອກຈາກນັ້ນເປັນກັບນວດຫ້າຫົກກັບ ແລະ ມີພະຍັນຫຼາຍອັນ ໃນຫ້ອຍໃນແອວມັນ. ເຂົາວ່າມັນມີຂອງດີ ຍິງບໍ່ແຕກ. ລຸງກໍເລີຍເວົ້າວ່າ ເອົ້າ ຜູ້ກອງເອີຍ ຂໍຢືມແດ່ເດີ ອັນຂອງດັບຂອງດີນີ້ ເອົາໄປຫ້ອຍໄວ້ໃນຕົ້ນມ່ວງກ່ອນ. ເອົາ ແລ້ວຈົບ ໄປຫ້ອຍໄວ້ຕົ້ນມ່ວງຫັ້ນ ບໍ່ກ້າເອົາໃດ໋ ໄປຫ້ອຍໄວ້ ວ່າມັນເປັນຂອງດີຫຍັງ ຢາກຮູ້. ວ່າລຸງກໍຍັງໜຸ່ມເດ້ ຕອນນັ້ນ 20 ປາຍປີເດ້ເນາະ. ມື້ແລງມາແມ່ນຫຍັງ? ເປັນແສງຫຸ່ນໆ ຄືກັນກັບຄົນກິນຄົນນີ້ນະ ແລ່ນໄປເປັນໂຕຄົນ. ຫ້ວຍ ທະຫານຍິງເປຍສອກສຽນປືນນອນສະໜັ່ນຢູ່. ບໍ່ໄດ້ ຕື່ນມາພາກັນເອົາໄປຝັງຖິ້ມ ໄປຝັງລົງນ້ຳສ້າງເກົ່າພຸ້ນນະ ເອົາລົງນ້ຳສ້າງຝັງ. ບາດນີ້ ມັນເປັນຜີເດ້ ເຂົາວ່າມັນເປັນປອບເດ້ ເປັນແສງຫຸ່ນໆໆໄປຈັ່ງຊີ້ເດ້ ແລະເຂົ້າມາຢູ່ໃນກັບຫັ້ນແຫຼະ ເປັນຜີປອບ. ບໍ່ແມ່ນເຫຼັກໄຫຼ ບໍ່ແມ່ນ ເຂົາຮ້ອງວ່າປອບກັບກະຈາຍ ເຂົາເວົ້າຈັ່ງຊັ້ນເດ້. ລຸງກໍບໍ່ຈັກດອກ ເຫັນຈັ່ງຊັ້ນແລ້ວຖິ້ມໂລດແລ້ວ. ໃຫ້ເຫັນວ່າ ມາເລົ່າຄວາມຈິງນີ້ໃຫ້ຟັງ ໝາຍວ່າ ໃຫ້ເຫັນວ່າຄວາມໂຫດຫ້ຽມຂອງມັນ ຫຼັງຈາກທີ່ວ່າມັນເວົ້າປົດປ່ອຍແລ້ວນະ ມັນຂ້າກັນບໍ່ແມ່ນທຳມະດາເດ້ພີ່ນ້ອງ. ຂ້າພະເຈົ້າຍັງຢູ່ແຕ່ 1975 ຫາ 1980 ທະຫານລາວແດງຕາຍຢູ່ໃນເຂດສະຫວັນນະເຂດບໍ່ຕ່ຳກວ່າ 3,000 ຄົນ 3,000 ຄົນພີ່ນ້ອງ. ມັນບອກວ່າ ຜີໂພງຫັ້ນແຫຼະວິກ ມັນບອກວ່າຕັ້ງແຕ່ເຮົາມານີ້ນະ ພີ່ນ້ອງເອີຍ ຢູ່ໃນເຂດການປົດປ່ອຍກໍບໍ່ໄດ້ເສຍຫຼາຍປານນີ້ ແຕ່ວ່າບັດປົດປ່ອຍແລ້ວເຮົາມາຕາຍຫຼາຍເນາະ ເພິ່ນວ່າ. ເຮົາຍອມຮັບວ່າພວກທະຫານປະຕິການນີ້ມັນເກັ່ງເດ້ ເພິ່ນວ່າ. ເຮົາບໍ່ເຄີຍລົບກັບມັນຈັກເທື່ອ ມັນເກັ່ງເດ້ ເພິ່ນວ່າ. ອ້າວ ຄັນວ່າເກັ່ງ ເປັນຫຍັງຈັ່ງເສຍ ເປັນຫຍັງຈັ່ງມິດລົງ? ເປັນຫຍັງການກູ້ຊາດຂອງລາວຈັ່ງຢຸດສະຫງັກ? ການກູ້ຊາດຂອງແກວບໍ່ເກັ່ງ ຂອງລາວແດງບໍ່ເກັ່ງ ແຕ່ເປັນຫຍັງມັນຊະນະ? ຟັງ ຊິປຽບທຽບສອງຢ່າງນີ້ໃຫ້ຟັງ. ອັນນີ້ແມ່ນຫວຽດນາມ ອັນນີ້ແມ່ນໄທ ປະເທດໄທ ປະເທດຫວຽດນາມ. ຫວຽດນາມນີ້ ໜູນຫຼັງແມ່ນຣັດເຊຍ ແມ່ນໂຊວຽດ ໜູນຫຼັງແມ່ນຈີນແດງ ແລະ ຄອມມິວນິດທົ່ວໂລກຈາກຢູໂຣບ ທຸ່ມເງິນມາໃຫ້ພວກລາວແດງນີ້ ກັບແກວແດງນີ້ ໄລ່ຂ້າອາເມລິກາອອກຈາກອິນໂດຈີນ. ຝຣັ່ງເສດ ອັງກິດ ບໍ່ວ່າປະເທດແຕ່ຢູໂຣບວ່າຊັ້ນໄປ ບໍ່ແມ່ນຝຣັ່ງ ຕັ້ງແຕ່ຝຣັ່ງເສດໄປ ຕັ້ງແຕ່ພວກເຊັກໂກ ໂຣມາເນຍ ໂປລອກ ໂປແລນ ເປັນຄອມມິວນິດເບິດພວກນັ້ນນະ. ເປັນຄອມມິວນິດເບິດ ແລ້ວເອົາເງິນທຸ່ມມາໃຫ້ແກວ ຕໍ່ຕ້ານອາເມລິກາ. ຕໍ່ຕ້ານອາເມລິກາ ເປັນເຄືອຈັກກະພົບຂອງເຂົາ. ລາວແດງກໍໄດ້ເງິນຊ່ວຍເຫຼືອຈາກສະຫວາຍລິສົງ. ບາດນີ້ພີ່ນ້ອງ ພວກລາວແດງນີ້ໄດ້ເງິນ ໄດ້ອາວຸດຈາກໂຊວຽດ ໄດ້ເງິນຈາກຈີນ ໄດ້ການໜູນຫຼັງການທະຫານຈາກຈີນ ເອົາມາ 10,000 ຄົນ. ຈີນເອົາຄົນ 10,000 ຄົນມາໃຫ້ລາວແດງ ມາຕີຊ່ອຍ ຕີທົ່ງໄຫຫີນ ເອົາມາ 10,000 ຄົນ. ເອົາແກວມາອີກ 20,000 ຄົນ ມາຕີທົ່ງໄຫຫີນ ອ້ອມໄປເບິດ. ອາວຸດຍຸດທະປະພັນ ເຂົ້ານ້ຳຊຳປາຈາກແກວເບິດ ບໍ່ມີອັນ ເພາະວ່າເຂົາຊິເອົາແຜ່ນດິນລາວເປັນຂອງເຂົາ. ຝ່າຍລາວກູ້ຊາດບາດນີ້ ຝ່າຍລາວກູ້ຊາດໄດ້ໃຜ? ບໍ່ມີ. ຫຼັງຈາກເຈົ້ານາຍແຕກໄປແລ້ວ ຖືກຈັບໄປແລ້ວ ເຈົ້າຊີວິດກໍຖືກເອົາໄປຂ້າແລ້ວ ເຈົ້ານາຍກໍຖືກເອົາໄປຂ້າແລ້ວ ໄປກັກໄປຂັງຈົນລົ້ມຈົນຕາຍແລ້ວ ເຫຼືອແຕ່ທະຫານຜູ້ເລັກຜູ້ນ້ອຍ ເຫຼືອແຕ່ຊາວບ້ານ ເຫຼືອແຕ່ຄົນບໍ່ມີນັກການເມືອງ ອອກມາຕໍ່ສູ້. ທາງເໜືອກໍມີນາຍພົນວັງປາວ ໂອເຄ ມີກຳລັງຢູ່ ມີເງິນຢູ່ ແຕ່ວ່າບໍ່ມີໃຜໜູນ. ຢູ່ເມືອງໄທກໍຢູ່ໄດ້ ກໍແບບຈັ່ງຊັ້ນລະ. ຕໍ່ມາແລ້ວເຂົາກໍຜັກດັນໃຫ້ໜີ. ການກູ້ຊາດຂອງລາວໃນສະຫວັນນະເຂດ ແຕກຈາກວ່າປະເທດໄທປ່ຽນນະໂຍບາຍ ພີ່ນ້ອງ ໄປຈັບມືກັບລາວແດງ ໄປຜູກສຳພັນກັບລາວແດງ ສ້າງຂົວຂ້າມແມ່ນ້ຳຂອງ 92 ແຫ່ງທຳອິດ ຈັບມືກັບລາວແດງ ປ່ຽນນະໂຍບາຍ ເຫັນຜົນປະໂຫຍດ ເຫັນບໍ່ແຮ່ ເຫັນປ່າໄມ້ ເຫັນທຸກສິ່ງທຸກຢ່າງ ຈັບມືກັບລາວແດງດີກ່ອນ ຈັບມືກັບພວກກູ້ຊາດມີແຕ່ຊິເສຍ ກໍເລີຍໄລ່ພວກກູ້ຊາດນີ້ໜີຈາກແຜ່ນດິນໄທ ພີ່ນ້ອງ. ຂ້າພະເຈົ້າກໍຍັງເປັນອົບພະຍົບຢູ່ຕອນນັ້ນ ມາຢູ່ນອກ ບໍ່ທັນໄດ້ເຮັດຫຍັງ ແຕ່ຮູ້ເຫດການເບິດ ເຫັນເຫດການເບິດ. ພວກກູ້ຊາດນີ້ຕ້ອງໄດ້ໜີໄປຕ່າງປະເທດເບິດ. ງຽບ ພວກເຈົ້າຢ່າມາໂປໂລຫົວ. ຖ້າໃຜບໍ່ງຽບ ເຂົາກໍຈັບເອົາໄປຂ້າເບິດ. ລາວແດງຈັບເອົາໄປເບິດ. ເຂົາເປີດແຜ່ນດິນໃຫ້ລາວແດງມາຈັບເອົາ. ເຂົາຈະຕາມຂ້າຕາມຊາຍແດນນັ້ນ ຈະໄດ້ຍິນຂ່າວການຂ້າ ເຂົາຮ້ອງວ່າອາຊາຊິນາ ອາຊາຊິນາພວກທີ່ວ່າເຫຼືອຢູ່ນັ້ນ ພວກທີ່ເອົາລູກເອົາເມຍຢູ່ຕາມຊາຍແດນນັ້ນ ຕາຍເປັນພັກເປັນເບືອ ພີ່ນ້ອງ. ອັນນີ້ຄວາມຈິງເດີ້ນີ້ເດີ້. ຫຼັງຈາກພວກນັ້ນຕາຍແລ້ວ ພວກນາຍຈຳປາສັກມີປະມານສີ່ຄົນຫ້າຄົນຕາຍຍ້ອນທີ່ເອົາລູກເອົາເມຍຢູ່ໃນຫັ້ນແຫຼະ ບໍ່ໄດ້ເຮັດຫຍັງດອກ ແຕ່ເອົາລູກເອົາເມຍຢູ່ຊື່ໆ ກະວ່າເບິດການຕໍ່ສູ້ແລ້ວ ຊິເອົາລູກເອົາເມຍແລ້ວຢູ່ໃນເມືອງໄທ ແຕ່ຢູ່ບໍ່ໄດ້ພີ່ນ້ອງ ຕ້ອງຕາຍ ເຂົານຳຂ້າເບິດ. ໄປເບິ່ງໂລດ ທີວີເຂົາຈະເວົ້າໄວ້ ໜັງສືພິມເຂົາຈະເວົ້າໄວ້ ໄປກວດເດີ້ ໃຜຢາກເຫັນເດີ້. ນຳຂ້າກັນຕາມນ້ຳຂອງນີ້ ຊາຍແດນຂອງລາວນີ້ຮ້ອນເປັນໄຟ ຄົນລາວຕ້ອງໜີໄປຈົນໝົດ ຢູ່ບໍ່ໄດ້. ພວກໃດຢູ່ໃກ້ຊາຍແດນມັນຕາຍ ພີ່ນ້ອງ. ສາເຫດທີ່ການຕໍ່ສູ້ກູ້ຊາດຈຶ່ງບໍ່ໄປບໍ່ມາກໍອັນນີ້ແຫຼະ ເພາະຜົນປະໂຫຍດມັນມາແຮງກວ່ານະ. ມາບາດນີ້ ມາຮອດຕອນນີ້ ແມ່ນແຫຼະ ຢູ່ໄທກໍຢູ່ລັບໆລີ້ໆນີ້ແຫຼະ ບໍ່ມີອະນາຄົດເລີຍແຫຼະ ລໍວັນຕາຍ ລາງຄົນກໍໄດ້ ຫຼົບຢູ່ປ່ຽນຊື່ ໄປລີ້ບ່ອນນັ້ນ ໄປລີ້ບ່ອນນີ້ ກໍລອດມາໄດ້ກໍມີ. ເອີ ອັນນີ້ລຸງຮູ້ຄວາມຈິງ ເວົ້າຕາມຄວາມຈິງເດີ້ ແລ້ວກໍມີຫຼັກຖານອີກ. ແຕ່ຕອນນີ້ເຂົາບໍ່ໄດ້ຈຳເປັນວ່າຈະຕ້ອງມາຕໍ່ສູ້ແບບນັ້ນ. ໜໍ່ສະຫວັນບໍ່ແມ່ນການຕໍ່ສູ້ເດີ້ ນາມສະກຸນໜໍ່ສະຫວັນ ທ່ານຜູ້ເງິນ. ລູກນາຍພົນພູມີນະກໍບໍ່ແມ່ນນັກຕໍ່ສູ້ ບໍ່ແມ່ນ ເປັນສາຍຂ່າວ ຂາຍຂ່າວໃຫ້ເຂົາ. ສຸດທ້າຍ ພູມີ ໜໍ່ສະຫວັນເປັນໃຜ? ເປັນສ່ຽວກັນກັບຄຳໄຕ. ຄຳໄຕກໍເຈລະຈາຜ່ານປະເທດໄທ, ປະເທດໄທກໍເຈລະຈາຫາພູມີ ໜໍ່ສະຫວັນ, ເຈລະຈາຫາລູກຊາຍ ພູມະໂນ ໜໍ່ສະຫວັນ, ພູສະໝິງ ໜໍ່ສະຫວັນ, ພູສະຫວັນ ໜໍ່ສະຫວັນ. ພວກນີ້ກັບຄືນໄປເອົາເຮືອນຢູ່ລາວແລ້ວ. ພວກນີ້ບໍ່ມີອັນຕະລາຍຫຍັງ, ເຂົາເຈລະຈາກັນຕົກລົງເບິດແລ້ວ. ນະ ຟັງເອົາ. ພວກນີ້ບໍ່ຕາຍເພາະຄຳໄຕລ້ຽງໄວ້. ເຂົາເຈລະຈາສົ່ງເຮືອນຄືນແລ້ວກໍເມືອແຫຼະ ພວກນີ້ຊິມີຫຍັງ? ແລ້ວກໍກັບຈາກປະເທດໄທເມືອ ພູມະໂນກໍກັບໄປ. ຮູ້ໝົດ ໃສ່ໃນໃສ່ເສິກ ມັນບໍ່ໄປບໍ່ມານີ້ນະ. ຊິເວົ້າເປີດແປນອອກໃຫ້ມັນໝົດກ່ອນ ລູກຫຼານຈະໄດ້ເຂົ້າໃຈ. ຄົນລາວເຂົ້າມາປະເທດທີສາມ ເຂົ້າມາແຕ່ຢູ່ກ່ອນ ແລ້ວເຂົາບໍ່ໄດ້ກ່ຽວຂ້ອງກັບການຕໍ່ສູ້. ພວກຄົນລາວທີ່ເຂົາໜີຕາຍມາ ເຂົາໄປປະເທດທີສາມ ເຂົາບໍ່ໄດ້ກ່ຽວຂ້ອງກັບການຕໍ່ສູ້ເລີຍ. ພູສະໝິງອັນຢູ່ໄທອາດຈະຫຼິ້ນກິລາ ຫຼິ້ນເຕະບານຫັ້ນນະ ພູສະໝິງນະ. ແຕ່ວ່າພູມະໂນກັບໄປແລ້ວ ພູສະໝິງກໍອາດຈະບໍ່ກັບກໍມີນະ. ອັນນີ້ພີ່ນ້ອງຄົນລາວຕ້ອງເຂົ້າໃຈເດີ. ລຸງຮູ້ເບິດຫັ້ນແຫຼະ ແຕ່ລຸງບໍ່ໄດ້ໄປຫາດອກພວກນີ້ນະ. ລຸງໄມ່ເຊື່ອໃຄ ໄມ່ເຊື່ອໃຄ. ຈົບ. ຫຼັງຈາກນັ້ນພີ່ນ້ອງ ການຕໍ່ສູ້ຂອງລາວປ່ຽນນະໂຍບາຍໃໝ່. ພະເຈົ້າແຜ່ນດິນລາວ ເຈົ້າສຸລິວົງ ເປັນຫຍັງເພິ່ນບໍ່ຢູ່ເມືອງໄທ? ເຈົ້າທາຍາກັບເຈົ້າສຸລິວົງບໍ່ຢູ່ເມືອງໄທ ຂໍໄປຕ່າງປະເທດ. ອອຟເຟີໃຫ້ຢູ່ໄທໄດ້ ແຕ່ຢູ່ໄທມັນຮ້ອນນະ ຢູ່ບໍ່ໄດ້ດອກ ກໍຕ້ອງໜີໄປຕ່າງປະເທດ. ພະອົງໜີໄປຕ່າງປະເທດ ກໍລໍວ່າມັນສະພາບການບ້ານເມືອງຈະປ່ຽນ ແຕ່ມັນບໍ່ປ່ຽນດອກ. ດັ່ງນັ້ນພະອົງຈຶ່ງຕັດສິນໃຈອອກມາຫາປະຊາຊົນດ້ວຍຄວາມດີຄວາມງາມ. ທີ່ລຸງແຕ່ງເພງນີ້ສະໜັບສະໜູນພະເຈົ້າແຜ່ນດິນລາວ ພະເຈົ້າສຸລິວົງນີ້ ກໍສາເຫດນີ້ແຫຼະ. ເອົາຈິດໃຈຊະນະ ເອົາຄວາມດີຊະນະ ຄວາມຈິງຊະນະ. ປັດຈຸບັນນີ້ຄວາມຊອບທຳຢູ່ກັບເຈົ້າສຸລິວົງເບິດແລ້ວ. ຄວາມບໍ່ຊອບທຳນັ້ນຢູ່ກັບພວກລາວແດງເບິດແລ້ວ. ສັດຈັງເວອະມະຕະວາຈາ ຄວາມຈິງເປັນສິ່ງບໍ່ຕາຍ. ລູກຫຼານຮູ້ຄວາມຈິງແລ້ວ ເຂົາຈະເບື່ອໜ່າຍພວກນີ້ ເຂົາຈະເບື່ອໜ່າຍພວກນີ້. 50 ປີທີ່ມັນເຂົ້າມານັ້ນ ມີແຕ່ຕົວະກັບຕົວະ ມີແຕ່ຫຼອກກັບຫຼອກ ຫຼອກໃຊ້ ຍົວະໃຊ້ ແລ້ວເອົາປະເທດລາວໄປຈຳນອງໃຫ້ແກວໃຫ້ເຈັກ. ດ່າອາເມລິກາ ອາເມລິກາບໍ່ໄດ້ເຮັດຫຍັງ ອາເມລິກາບໍ່ໄດ້ເອົາຫຍັງ. ຫາວ່າອາເມລິກາຖິ້ມລະເບີດໃສ່ລາວ. ເວົ້າຕາມຄວາມຈິງກໍແມ່ນຢູ່ ຫາກແຕ່ວ່າສາຍທາງເລກທີ 9 ສາຍທາງໂຮຈິມິນ ບໍ່ມີບ້ານຄົນລາວໃດ. ຢູ່ໃນປ່າໃນດົງນີ້ບໍ່ມີບ້ານຄົນລາວ. ບ້ານນະເຂົາກໍກວາດລົງມາໝົດ ເຂົາບໍ່ໃຫ້ມີ ກ່ອນເຂົາຊິຖິ້ມລະເບີດອາເມລິການະ. ເຂົາບອກລັດຖະບານສຸວັນນະພູມມານີ້ ໃຫ້ໄປຮັບເອົາປະຊາຊົນຄືນມາໝົດ, ກວາດຕ້ອນມາຢູ່ວຽງຈັນ, ກວາດຕ້ອນມາຢູ່ສະຫວັນນະເຂດ, ມາຢູ່ບ້ານໃໝ່ເມືອງພີນ, ສ້າງບ້ານສ້າງເມືອງໃຫ້, ສ້າງໂຮງຮຽນໃຫ້, ສ້າງໂຮງໝໍໃຫ້, ກວາດມາເບິດກ່ອນຈະຖິ້ມລະເບີດ ໃນປີ 1969 68 69 ອາເມລິກາຖິ້ມລະເບີດໜັກ. ອາເມລິກາຈ່າຍພວກຢູເສດນີ້ ເຂົາເອົາເງິນມາຈ່າຍ ອາຫານການກິນ ເຂົ້ານ້ຳຊ້ຳປາ ເສື້ອນຸ່ງຜ້າແພ ເງິນພ້ອມ ເຂົາໃຫ້ ເງິນໄຫຼຄືໃບໄມ້ນີ້. ດັ່ງນັ້ນຕອນນັ້ນ 1968 ລຸງຈຶ່ງຕັດສິນໃຈ ເພາະວ່າລຸງບໍ່ມີເງິນຄາວນັ້ນ ຢາກຮຽນໜັງສື. ລຸງນີ້ນະ ເປັນຄົນທີ່ອາພັບທີ່ສຸດແຫຼະ. ເປັນຄົນອາພັບທີ່ສຸດລຸງນີ້ນະ ບໍ່ມີເງິນ ພໍ່ແມ່ຕາຍປະ ຕັ້ງແຕ່ອາຍຸ 3-4 ເດືອນ ແຕ່ອາຍຸ 3 ປີພຸ້ນ. ພໍ່ລ້ຽງທີ່ລຸງເວົ້ານີ້ແມ່ນພໍ່ລ້ຽງເດ້ ນ້າບ່າວເດີ ພວກເຈົ້າຟັງດີໆ. ແມ່ກໍເປັນແມ່ນ້າບ່າວ ເອົາໄປລ້ຽງ ລຸງກໍຮ້ອງວ່າແມ່ ເພາະໃຫຍ່ມາກໍເຫັນເພິ່ນກໍວ່າແມ່ໂລດ. ເພິ່ນເອົາໄປລ້ຽງ ແມ່ແທ້ຕາຍ ພໍ່ແທ້ຕາຍ ລຸງນີ້ນະ ເກີດຜູ້ດຽວ ຫາກິນຜູ້ດຽວ ຢູ່ນຳເພິ່ນ ຢູ່ນຳແມ່ຕູ້ ຢູ່ນຳແມ່ເຖົ້າ. ຟັງເອົາ ພວກເຈົ້າຟັງເອົາ. ແຕ່ລຸງເປັນຄົນຕັ້ງໃຈຮຽນ ເຂົ້າໂຮງຮຽນອາຍຸ 10 ປີ ເຂົ້າ ປ.1 ອາຍຸ 10 ປີ. ທຳມະດາເກືອບຊິບໍ່ມີຄວາມຮູ້ ແມ່ເຖົ້າບໍ່ໃຫ້ໄປ. ລ້ຽງຄວາຍດີກວ່າບັກຫຼ້າ ລ້ຽງຄວາຍ. ແຕ່ລຸງນີ້ເປັນຄົນມັກຮຽນນະ. ເວົ້າມື້ນີ້ປີໃໝ່ ເວົ້າໃຫ້ຟັງ ມັນໃກ້ຊິຮອດປີໃໝ່ແລ້ວ ເອົາຊີຣຽສແດ່ ແລ້ວກໍບໍ່ຊີຣຽສແດ່ເນາະ. ເລົ່າປະຫວັດໃຫ້ຟັງ. ລຸງເຂົ້າໂຮງຮຽນຕອນອາຍຸ 10 ປີ.